ສະບາຍດີກັນອີກຮອບໜຶ່ງເນາະທຸກຄົນ ວ່າຊິປິດກ້ອງໄປເມື່ອກີ້ນີ້ເນາະ ມາພົບກັນ EP 2 ທຸກຄົນ ກ່ຽວກັບການເຮັດກ້ອຍ ລືມເລົ່າໃຫ້ຟັງ ດຽວເຮົາຊິຫັນກ້ອຍໄປນຳ ແລ້ວກໍຊິເລົ່າໃຫ້ຟັງ ສະໄໝພໍ່ແມ່ປູ່ຍ່າຕານາຍເພິ່ນເວົ້າໃຫ້ຟັງເນາະ ອັນເລື່ອງຕຳນານຂອງກ້ອຍນີ້ນະທຸກຄົນ ບໍ່ໄດ້ແມ່ນຕຳນານດອກ ຄັນວ່າຕຳນານບໍ່ກໍຕຳນານແລ້ວເນາະ ໂດນແລ້ວເນາະ ອັນເພິ່ນວ່າສະໄໝແຕ່ກີ້ເຂົ້ານ້ຳຊຳປາເພິ່ນນີ້ ມັນຫາຍາກເດ້ທຸກຄົນ ເຮັດໃຫ້ວ່າຫາຍາກ ການປູກເຂົ້າມັນບໍ່ຄືກັນ ເພິ່ນອຶດເຂົ້າອຶດນ້ຳນີ້ ເພິ່ນໄປຂຸດກ້ອຍນີ້ໄດ໋ມາເຮັດໄດ໋ ອັນພໍ່ບ້ານເພິ່ນເລົ່າໃຫ້ຟັງ ສະໄໝເພິ່ນຍັງນ້ອຍ ຕອນນັ້ນກໍບໍ່ດົນໃດ ຜ່ານມານີ້ກໍ 30 40 ປີແລ້ວ ເພິ່ນກໍ ຕອນນັ້ນກໍຍັງໄດ້ເຮັດກ້ອຍກິນແທນເຂົ້າຢູ່ ຊີວິດລຳບາກທຸກຄົນ ພໍ່ບ້ານກໍຄືສາມີສົມລິດຫັ້ນແຫຼະ ຊີວິດລຳບາກ ກະເຂົ້າກໍບໍ່ມີກິນ ພໍ່ແມ່ຕ້ອງຫາກ້ອຍນີ້ນະ ມາເຮັດ ແລ້ວກະໜຶ້ງສູ່ລູກກິນ ກໍຖືວ່າບໍ່ໄດ້ດົນໃດ໋ ສົມລິດກໍເຖົ້າແລ້ວ 40 ປາຍປີແລ້ວ ຜ່ານມານີ້ພໍ່ບ້ານກໍອາຍຸກະ 30 ປາຍປີ ສົມລິດຈະແກ່ກວ່າເຂົາຢູ່ປະມານ 6 ປີ ສາມີສົມລິດປະມານ 34 ປີ ຍັງເປັນອັນໄວລຸ້ນກວ່າຢູ່ ແຕ່ສົມລິດນີ້ 40 ປາຍແລ້ວທຸກຄົນ. ຕຳນານການເຮັດກ້ອຍຂອງເຮົານະ ສະໄໝພໍ່ແມ່ປູ່ຍ່າຕານາຍເພິ່ນບອກວ່າ ອຶດເຂົ້ານີ້ບໍ່ຕາຍຍ້ອນກ້ອຍ ຍ້ອນມັນ ຍ້ອນເຜືອກໃດ໋ ແຕ່ສະໄໝນີ້ກ້ອຍນີ້ໃກ້ຊິໝົດແລ້ວໃດ໋ ສົມລິດນີ້ກໍໄປຂຸດຈາກສວນຂອງປ້າເພັນ ແລ້ວກະສວນຂອງຕົວເອງມານີ້ ແລ້ວກະມີເຫຼືອຫົວນ້ອຍໆຢູ່ຫັ້ນນະ ເຮັດບໍ່ໝົດ ເພາະວ່າໄດ້ມາຫຼາຍເຕີບ ມື້ນີ້ກໍເລີຍຊິເອົາໄປປູກຢູ່ສວນອີກ ຊິເອົາໄປປູກຄືນ ເພາະວ່າເຮັດບໍ່ໝົດເດ້ ມັນຄ່ຳແຫຼະ ແລະອີກຢ່າງເກືອກະຊື້ມາ ພໍ່ບ້ານຊື້ມາວ່າໄປຊື້ເກືອ ເກືອໝົດວ່າຊັ້ນ ເກືອບໍ່ພໍ ແມ່ຄ້າວ່າເກືອໝົດ ເພິ່ນກໍເລີຍໄດ້ເກືອຫໍ່ດຽວມາໃຫ້ ຢ້ານມັນບໍ່ພໍ ກໍເລີຍເຮັດໄດ້ສ່ຳນີ້ແຫຼະ. ກ້ອຍນີ້ສຳຄັນເດ້ທຸກຄົນເອີຍ ຄັນເຮັດບໍ່ໃຫ້ມັນຈືດນີ້ ໂອ້ ກິນນີ້ເມົາເລີຍໄດ໋ ເຄີຍໄດ້ຍິນບໍ່ ເຂົາບອກວ່າກິນກ້ອຍແລ້ວ ອັນ ກິນກ້ອຍແລ້ວໄປເຝົ້າຕະກ້າຫັ້ນນາ ອັນພໍ່ແມ່ສົມລິດເລົ່າໃຫ້ຟັງສະໄໝຍັງນ້ອຍເນາະ ກິນກ້ອຍແລ້ວກະ ອັນພໍ່ແມ່ຫວ່ານກ້າໄວ້ ແລ້ວກໍໃຫ້ລູກໄປເຝົ້າເນາະ ລູກໄປເຝົ້າຕະກ້າ ແລ້ວບັດນີ້ເມົາກ້ອຍ ເມົາກ້ອຍ ງົວຄວາຍກິນກ້າເດ້ ກໍບໍ່ໄດ້ສົນໃຈເລີຍ ຄາເມົາເດ້ຊະ ເມົາກ້ອຍ ຄ້າຍໆເມົາເຫຼົ້າເດ້ ເຂົາເຈົ້າວ່ານະ ເຮັດໃຫ້ວ່າຄ້າຍເມົາເຫຼົ້າ ເອົາ ເມົາແລ້ວມັນໄປບໍ່ໄດ້ເດ້ ມັນລົ້ມເລີຍໃດ໋ ແຕ່ສົມລິດບໍ່ເຄີຍເມົາ ເພາະວ່າພໍ່ແມ່ສົມລິດເຮັດໃຫ້ກິນກໍບໍ່ເຄີຍເມົາ ແຕ່ນີ້ມັນເປັນຕຳນານທີ່ເພິ່ນເຄີຍເວົ້າວ່າ ເຮັດກ້ອຍບໍ່ຈືດລະເມົາ ເມົາກ້ອຍບໍ່ຄືເມົາເຫຼົ້າ ເພິ່ນວ່າ ແຕ່ສົມລິດວ່າຄືກັນຫັ້ນແຫຼະ ອັນກ້ອຍນີ້ເຮົາຢາກໄດ້ປຽງນ້ອຍປຽງໃຫຍ່ສ່ຳໃດ ເຮົາເຮັດເອົາທຸກຄົນນີ້ ເວລາສົມລິດເຮັດສູດນີ້ນີ້ນະ ກ້ອຍນີ້ນະ ມັນເປັນປຽງແບບນີ້ ແຕ່ເວລາເຮົາໄປໝັກ ມັນກໍຍັງເປັນປຽງແບບນີ້ໃດ໋ ແຕ່ເຮົາຕ້ອງໃສ່ເກືອໃຫ້ເຖິງ ຄັນໃສ່ຫຼາຍເກີນໄປກໍເປື່ອຍ ໃສ່ເກືອບໍ່ພໍກໍເປື່ອຍ ລຳບາກ ຄັນ ຄັນເດ້ທຸກຄົນ ຄັນເຮັດໄດ້ແລ້ວນີ້ກໍກິນນີ້ໂຄດແຊບ ແຕ່ຕອນເຮັດນີ້ກໍໂຄດລຳບາກ ເຫັນບໍ່ ເກົາຍັກໆນີ້ນະ ມັນຄັນ ນ້ຳມັນນີ້ກະຈຸຍກະຈາຍຖືກມືນີ້ບໍ່ໄດ້ໃດ໋ ມັນຄັນ ຄັນນີ້ຄັນແບບເກົາບໍ່ສິ້ນສຸດເລີຍນີ້ ນ້ຳນີ້ກໍກະເດັນກະໂດນຢູ່ນີ້ ອັນຕະລາຍເດ້ ແຕ່ກໍຢາກເຮັດ ເພາະວ່າເດືອນ 9 ນີ້ເຮົາຕ້ອງເອົາໄປໃສ່ຫໍ່ເຂົ້າແດ່ ເຮົາຊິເອົາມາກິນແດ່ ເຮົາກໍຊິແບ່ງເພື່ອນໆແດ່ ມີເພື່ອນຄົນໜຶ່ງ ປີກາຍນີ້ ສົມລິດເປັນຄົນບໍ່ເຄີຍເຮັດກ້ອຍເນາະ ໄປເລົ່າໃຫ້ໝູ່ຟັງວ່າ ອັນ ຢູ່ສວນຍາຍມີກ້ອຍ ຄັນໃຜແດ່ຊິກ້າກິນກ້ອຍຍາຍເຮັດ ມີໃຜຊິກິນຢູ່ບໍ່ວ່າ ຫຼາຍຄົນບອກວ່າ ໂອ້ຍ ຄັນຍາຍບໍ່ກ້າກິນນະ ເຮົາແຮ່ງບໍ່ກ້າກິນແລ້ວວ່າຊັ້ນ. ສົມລິດກໍລອງເຂົ້າໄປໃນຢູທູບ ເຂົ້າໄປເບິ່ງວິທີການເຮັດກ້ອຍ ໂອ້ ທຸກຄົນ ຄັກອີ່ຫຼີ ແຕ່ການເຮັດກ້ອຍແຕ່ລະຄົນບໍ່ຄືກັນໃດ໋ ບາງຄົນກໍບໍ່ໃສ່ນ້ຳເກືອເລີຍ ຜານໃສ່ອັນກະດົງເນາະ ຄັນໃນເມືອງນີ້ ເດັກນ້ອຍໃນເມືອງນີ້ກໍບໍ່ຮູ້ກະດົງດອກ ກະດົງຄືອີ່ຫຍັງ ແຕ່ບ້ານນອກແບບນີ້ຫາກຊິຮູ້ຢູ່ ກະດົງ ເຂົາເຈົ້າຜານໆ ແລ້ວເຈົ້າກໍໃສ່ກະດົງ ແລ້ວກໍເອົາເກືອໂຮຍ ເອົາເກີໂຮຍ ແລ້ວກໍເອົາໃບຕອງມາປົກໄວ້ ເອົາໃບຕອງປົກໄວ້ ແລ້ວກໍປະຖິ້ມໄວ້ສອງສາມມື້ ແລ້ວກໍເອົາໄປລ້າງນ້ຳ ເຂົາເຈົ້ານະເຮັດນະ. ແຕ່ສຳລິນຮູ້ສຶກວ່າມັນບໍ່ຄ່ອຍຊິປອດໄພ ເພາະວ່າເອົາກ້ອຍໄປໝັກແຕ່ໃສ່ເກືອ ບໍ່ໃສ່ນ້ຳ ໃນຄວາມຮູ້ສຶກເໝືອນກັບວ່າສານພິດທີ່ຢູ່ໃນເນື້ອກ້ອຍຫັ້ນນະ ເໝືອນມັນຊິບໍ່ອອກວ່າ ເໝືອນກັບສານພິດໃນກ້ອຍຊິບໍ່ອອກມາ ມັນບໍ່ມີນ້ຳແຊ່ເດ້ ກໍເລີຍບໍ່ໄວ້ໃຈສູດນັ້ນ ສຳລິນກໍເລີຍບໍ່ເຮັດ ກໍເລີຍມາເຮັດສູດເອົາເກືອໃສ່ນ້ຳແລ້ວລະລາຍ ແລ້ວກໍມາຜານກ້ອຍລົງແບບນີ້. ບາງຄົນກໍເອົາເກືອໃສ່ນຳຫຼັງໄດ໋ ບໍ່ຮູ້ວ່າຊິຜານແລ້ວຫຼືບໍ່. ຕອນນີ້ກໍຄ່ຳມືດແລ້ວທຸກຄົນ ບໍ່ຮູ້ຊິແລ້ວຫຼືບໍ່ ຕອນນີ້ຄັນຍົກໆແງກໆແລ້ວເນາະທຸກຄົນເນາະ. ຂໍຈົບແຄ່ນີ້ກ່ອນເດີ ເພາະວ່າເຮົາຊິໄປລ້າງມື ແລ້ວເຮົາຄັນ ສົບມືບໍ່ໄດ້ໃສ່. ບາຍບາຍນະທຸກຄົນ ຮອດມື້ກິນແລ້ວຊິເອົາໄວ້ໃຫ້ເບິ່ງອີກເດີ.